ມື້ນີ້ກະມາຕິດຕາມເບິ່ງທາງຄອບຄົວພີ່ນ້ອງເອີຍເນາະ ນ້ອງໄກ່ທອງເນາະ ຫຼືວ່າການເຮັດກະທ່ອມເພິ່ນນີ້ແຫຼະພີ່ນ້ອງເນາະ. ຊຶ່ງເພິ່ນພາກັນເຮັດຕັ້ງແຕ່ມື້ວານນີ້ຈົນຮອດມື້ນີ້ເນາະ ກະຍັງບໍ່ທັນແລ້ວຢູ່ພີ່ນ້ອງເອີຍເນາະ ຍັງບໍ່ທັນແລ້ວຈັກເທື່ອຢູ່ເນາະ. ນີ້ກະຖືວ່າຂຶ້ນໂຄງຫຼັງຄາແຫຼະ ໃກ້ຊິແລ້ວແລ້ວລະພີ່ນ້ອງເອີຍເນາະ. ນີ້ ສະບາຍດີ ສະບາຍດີແມ່ນ້ອງໄກ່ທອງ. ສະບາຍດີ. ເປັນແນວໃດ ມັນ ອັນນ່າ ຍັງບໍ່ທັນແລ້ວເນາະ. ໂດຍ ຄ່ອຍເຮັດ ມັນ ເຮົາບໍ່ແມ່ນຊ່າງແດ່ ກັບອີກຢ່າງເຮົາຄ່ອຍເຮັດເນາະ. ໂດຍ ໂດຍ. ຄ່ອຍເປັນຄ່ອຍໄປພີ່ນ້ອງເອີຍ ຖ້າຊິຈ້າງຊ່າງມັນກະແພງເນາະ. ໂດຍ ໂດຍ. ແພງຫຼາຍ ກະມີແຕ່ວ່າມຸງເບິ່ງ ຖ້າສັງກະສີໂຕໃດບໍ່ພໍ ກະ ອັນ ຊິຊື້ໃຫ້ຄືເກົ່າເດີ. ໂດຍ ໂດຍ. ເນາະ ນີ້ຄືໂຕນີ້ ແລະ ຝາແຖບ ເຂົາວ່າມັນບໍ່ພໍກັນ ຄັນຫ້ອງເນາະ. ໂດຍ. ຄັນຫ້ອງສາມຫ້ອງພຸ້ນ ທາງນ້ອງພອນກະຊ່ອຍກັນ ລະວັງເດີ ລະວັງ ລະວັງເດີ ໜັກເນາະ ມັນໜັກເດ້ ໄມ້ນີ້ກະໄດ້ ໄມ້ຂາວພີ່ນ້ອງເອີຍ ໜັກ. ເບິ່ງສັງກະສີ ມັນບໍ່ພໍຈັກແຜ່ນ ຈັ່ງວ່າກັນເດີ. ໂດຍ. ໃຫ້ເຈົ້າມຸງກ່ອນ ມື້ອື່ນເຮົາຊິມາຕິດຕາມເບິ່ງ ຖ້າມັນບໍ່ພໍເນາະ ແລ້ວກະ ອັນນ່າ ຝາ ອັນນ່າ ແຖບມັນບໍ່ພໍ ໂດຍ ຈັ່ງຈັກແຜ່ນ ຈັກແຜ່ນ ໃຫ້ແອ້ມເບິ່ງກ່ອນເນາະ. ໂດຍ ໂດຍ. ເອົາ ອັນນີ້ມັນກະຕ໊ອບກະຄ່ອນຂ້າງຈະໃຫຍ່ພີ່ນ້ອງ ເພາະວ່າຄົນມັນຫຼາຍ ຖ້າເຮັດນ້ອຍໆມັນກະບໍ່ໄດ້ເນາະ. ໂດຍ. ເຮົາເຮັດພໍກະເທີນນ້ອຍໆມັນບໍ່ໄດ້ ອັນນີ້ຕ້ອງເຮັດໃຫຍ່ໆເລີຍພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະມາຕິດຕາມເບິ່ງທາງຄອບຄົວພີ່ນ້ອງເອີຍເນາະ ນ້ອງໄກ່ທອງເນາະ ຫຼືວ່າການເຮັດກະທ່ອມເພິ່ນນີ້ແຫຼະພີ່ນ້ອງເນາະ. ຊຶ່ງເພິ່ນພາກັນເຮັດຕັ້ງແຕ່ມື້ວານນີ້ຈົນຮອດມື້ນີ້ເນາະ ກະຍັງບໍ່ທັນແລ້ວຢູ່ພີ່ນ້ອງເອີຍເນາະ ຍັງບໍ່ທັນແລ້ວຈັກເທື່ອຢູ່ເນາະ. ນີ້ກະຖືວ່າຂຶ້ນໂຄງຫຼັງຄາແຫຼະ ໃກ້ຊິແລ້ວແລ້ວລະພີ່ນ້ອງເອີຍເນາະ. ນີ້ເພິ່ນກະໃສ່ອັນຂາວແລ້ວແຫຼະ ຈັກໜ້ອຍກະໄດ້ມຸງແລ້ວແຫຼະບັດນີ້ພີ່ນ້ອງ. ນີ້ໃສ່ຂາວ ແຕ່ເລື່ອງປູເພິ່ນກະປູແບບຄືເກົ່າເພິ່ນພີ່ນ້ອງເອີຍ ເພິ່ນໃຊ້ອັນນ່າ ໄມ້ຈາກທຳມະຊາດຄືເກົ່າຫັ້ນນະ ໄມ້ເກົ່າ ໄມ້ເຮືອນເກົ່າເພິ່ນເນາະ. ສະບາຍດີ ອັນນ່າ ພໍ່ນ້ອງໄກ່ທອງ ໂອເຄເນາະບັດນີ້ເນາະ ໄດ້ຢູ່ ໄດ້ຢູ່ ງາມຢູ່ ນີ້ພີ່ນ້ອງເອີຍ. ນີ້ເພິ່ນເຮັດໄດ້ຢູ່ພີ່ນ້ອງເອີຍ ມີແຕ່ຕຽມມຸງໂລດຈັກໜ້ອຍນີ້ເນາະ. ຫຼັງຈາກມາແຕ່ຕິດຕາມເຮືອນນ້ອງ ອັນນ່າ ລິນດາ ກັນຍາເນາະ ເຮືອນປ້າລຸງເພິ່ນພີ່ນ້ອງເອີຍ ກໍມາຕິດຕາມເບິ່ງຫຼັງນີ້ຕໍ່ເລີຍພີ່ນ້ອງເອີຍ. ກະ ກະຕ໊ອບເພິ່ນກະໃຫ້ເພິ່ນເຮັດໃຫ້ມັນແໜ້ນໜາພີ່ນ້ອງເອີຍ. ອັນນີ້ ທາງຊ່າງ ອັນ ກະຄືລູກຊາຍເພິ່ນເອງ ແລ້ວກະພໍ່ພີ່ນ້ອງເອີຍ ແລ້ວກະນ້ອງພອນຂຶ້ນໄປເຮັດນຳແດ່ ແລ້ວກະໜ້າຈະເປັນພີ່ນ້ອງເພິ່ນຄົນໜຶ່ງເນາະ. ພີ່ນ້ອງເອີຍ ຕັດພາບມາຢູ່ທາງອັນນ້ອງໄກ່ທອງ ແລ້ວກະແມ່. ສະບາຍດີ ສະບາຍດີແມ່ນ້ອງໄກ່ທອງ. ສະບາຍດີ. ເປັນແນວໃດ ມັນອັນນັ້ນ ຍັງບໍ່ທັນແລ້ວເນາະ. ໂດຍ. ຄ່ອຍເຮັດມັນ ເຮົາບໍ່ແມ່ນຊ່າງແດ່ ກັບອີກຢ່າງເຮົາຄ່ອຍເຮັດເນາະ. ໂດຍ ໂດຍ. ຄ່ອຍເປັນຄ່ອຍໄປພີ່ນ້ອງເອີຍ ຖ້າຊິຈ້າງຊ່າງມັນກໍແພງເນາະ. ໂດຍ ໂດຍ. ແພງຫຼາຍ ກໍມີແຕ່ວ່າມຸງເບິ່ງ ຖ້າສັງກະສີຕົວໃດບໍ່ພໍ ກະອັນຊິຊື້ໃຫ້ຄືເກົ່າເດີ. ໂດຍ ໂດຍ. ເນາະ ນີ້ຄືຕົວນີ້ ແລະ ຝາແຖບ ເຂົາວ່າມັນບໍ່ພໍກັນ ຄັນຫ້ອງເນາະ. ໂດຍ. ຄັນຫ້ອງສາມຫ້ອງ ອໍ ແຕ່ວ່າແປ້ນຕົວນີ້ແຫຼະບໍ່ມີທາງນອກເນາະ. ໂດຍ ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ແປ້ນມັນກໍແພງແນ່ແລ້ວພີ່ນ້ອງເອີຍ ເພາະວ່າງົບປະມານຂອງທາງອັນນ່າ ເອື້ອຍອ້າຍຈາກອາເມລິກາກໍຍັງເຫຼືອຢູ່ປະມານລ້ານກວ່າພີ່ນ້ອງເອີຍ ກໍຊິໄດ້ຊື້ຝາແຖບ ແລະ ສັງກະສີນີ້ແຫຼະ ຈົນກວ່າມັນຊິພໍພຸ້ນແຫຼະພີ່ນ້ອງ ເບິ່ງກ່ອນ ເບິ່ງງົບກ່ອນເນາະ. ນີ້ຕົວທີ່ວ່າເຈົ້າຢາກເກາະອອກມາຕົວນີ້ແມ່ນບໍ່? ມາເບິ່ງດູ. ໂດຍ. ເອົາ ຕົວນີ້ເພິ່ນວ່າ ນີ້ ຢາກເກາະອອກມາມີເນາະ ເນາະ. ໂດຍ ໂດຍ ໂດຍ. ແລະ ຢາກເຮັດເສົາອີກ ຄ້ຳຕົວນີ້ໄວ້ອີກເນາະ ພໍນອນໄດ້ເນາະ. ໂດຍ. ຖ້າອັນນີ້ກໍເຮັດເປັນຫ້ອງເລີຍ ເຮັດຫ້ອງຜ່າກາງເນາະ. ໂດຍ ໂດຍ. ເຮັດຜ່າກາງ ເຮັດມັນໄດ້ສາມຫ້ອງ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ສີ່ຫ້ອງ ບໍ່ໄດ້ ຖ້າເຮັດອັນນີ້ຜ່າກາງໄປຊີ້ເນາະ. ໂດຍ. ທ່ານກໍເປີດປະຕູເຂົ້າໄປ ເປີດປະຕູເຂົ້າມາທາງນີ້ ເປີດປະຕູເຂົ້າໄປທາງນັ້ນເນາະ. ໂດຍ. ແລ້ວຂຶ້ນມາທາງນີ້ ໄດ້ສີ່ຫ້ອງເນາະ ຖ້າເຮັດສຸດຕົວນີ້ເນາະ. ໂດຍ. ເພາະວ່າຄົນຫຼາຍ ໃຫ້ສຸດອັນນີ້ແຫຼະ ແຕ່ລະກາຍມັນໄດ້ຂຶ້ນໄປນີ້ແຫຼະ ກໍຕົວນີ້ກໍເປັນຫ້ອງໜຶ່ງເນາະ. ໂດຍ ໂດຍ. ຂ້າງນີ້ກໍເປັນຫ້ອງໜຶ່ງເນາະ. ໂດຍ. ຂ້າງນັ້ນກໍເປັນຫ້ອງໜຶ່ງເນາະ. ໂດຍ. ຂ້າງນັ້ນກໍເປັນຫ້ອງໜຶ່ງ ເຈົ້າວ່າຄັກບໍ່ບັດນີ້? ຮະ? ຄັກແຫຼະ. ຄັກເນາະ. ໂດຍ. ເອີ ແມ່ນແຫຼະ ເຮັດແບບຊີ້ແຫຼະ. ບໍ່ ມັນຫຼາຍຄົນ. ມັນຫຼາຍຄົນ ສະນະກະ ອັນນີ້ ນີ້ພຽງນີ້ ກໍເອົາອອກອີກຍັງ ບໍ່ ນີ້ເນຍ ເຮົາຊິໃຫ້ຕົວໄມ້ຕົວມັນສຸດນີ້ ເຮັດໄປແລ້ວ ແລ້ວຊຸເຈົ້ານີ້ ອັນນີ້ເຮັດເປັນທາງເດີນໄປນີ້ແຫຼະ ເຮັດອັນນ່າ ອັດຝາແຖບໄປນີ້ແຫຼະ ເຮັດປະຕູເຂົ້າໄປນີ້ ປະຕູໄປນີ້ເປັນລັອກ ເປັນລັອກ ລັອກໃຕ້ລັອກເໜືອ ໄດ້ບໍ່ຊະ? ລັອກໃຜລັອກມັນ. ໄດ້ບໍ່? ຮະ? ເກົ່າ. ເປັນໄດ້ຄືເກົ່າ ບໍ່ແຄບ ມັນກໍຫ້ອງໃຜຫ້ອງມັນເດ້ນີ້ ນີ້ ນີ້ ໂຕນີ້ກໍໄດ້ ໃຫ້ມັນໄດ້ຮອດພີ້ໃດ ຫ້ອງນີ້ ໃຫ້ມັນອັດມານີ້ ນີ້ ນີ້ ແລ້ວກໍມັນມີເສົາແລ້ວກໍ ຕໍ່ ໂອ້ຍ ຢາກເກາະໄວ້ພຸ້ນບໍ່? ໂຕນີ້ຊິປະໄວ້ຊິບໍ່? ອັນນັ້ນເກາະໄວ້ນະ. ບໍ່ ກໍຍ້ອນວ່າບໍ່ໄດ້ຕັດແລ້ວ ເຮົາເຮັດເລີຍ ເອົາອັນນັ້ນມາ ແລ້ວກໍມຸງໃຫ້ມັນສຸດພີ້ ມຸງສຸດແລ້ວເຮົາປາດ ແລ້ວກໍແອ້ມຝາໄປນີ້ເລີຍບໍ່ໄດ້ບໍ່? ແອ້ມໄປນີ້ແລ້ວເຮັດຫ້ອງໜຶ່ງ ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໜຶ່ງ ໂຕເໜືອຫ້ອງໜຶ່ງ ໂຕນັ້ນຫ້ອງໜຶ່ງ ບໍ່ຄັກບໍ່? ແລ້ວກໍເຮັດທາງເດີນທາງກາງນີ້ ທາງເດີນທາງກາງນີ້. ເອີ ບໍ່ຄັກບໍ່ຊະ? ຮະ? ຫຼືວ່າແນວໃດ? ນີ້ກໍມັນມີສາມຫ້ອງ. ຕົນເກີຍຊະນຸ ຫຼືວ່າແນວໃດ? ເອີ ແຕ່ເຮັດທາງກາງໆ ຫາ ແລ້ວໂຕນີ້ກໍອັດເບິດເລີຍ ອັດຝາແຖບອັດໄປເລີຍ ແລ້ວກໍອັດຂັ້ນຫ້ອງໃຜຫ້ອງມັນ. ໂອ້ຍ ຄັນນະໄກຕະອົນເກີຍ ຍິງເນີຍຫາ ຍິງເກີຍຫາ. ຫຼືແນວໃດ? ຄັນໄປຕະອົນກໍເອົາເລື່ອງໃຫ້ເກ ບໍ່ ອັນນີ້ກໍ ຄະດີເລີຍ. ຕໍ່ອອກທາງນີ້. ອໍ ເຈົ້າຊິເຮັດອອກໄປພຸ້ນເນາະ. ໂຕນີ້ປະໄວ້ແລ້ວ ອັດແຕ່ ເອົາແຕ່ຫັ້ນເນາະ. ເອົາ ແລ້ວແຕ່ຄວາມສະດວກສະບາຍຂອງຊຸມເຈົ້າເດີ. ເບິ່ງເຫຼືອຫຍ້າໂຕນັ້ນກໍຊິຕໍ່ນີ້ອີກ. ເອົາ ສະດວກສະບາຍໂຕໃດກໍເຮັດໄປກ່ອນເດີ. ໂດຍ. ອັນນີ້ເຮົາເຮັດພໍຢູ່ຊື່ເນາະ. ໂດຍ ໂດຍ. ເຮັດພໍໄດ້ຢູ່ ຄຳວ່າເຜື່ອມີໂອກາດ ຫຼືວ່າມີບຸນວາສະໜາເນາະ. ໂດຍ. ເຜື່ອໃຜຢາກສົມທົບໃນການສ້າງເຮືອນເພິ່ນ ພີ່ນ້ອງເອີຍເນາະ ສັ່ງໄມ້ສັ່ງຕອກມາກັນນີ້ແຫຼະພີ່ນ້ອງ ໄມ້ເພິ່ນກໍຊິມີປະມານນັ້ນແຫຼະພີ່ນ້ອງເອີຍ. ແລ້ວກໍໃຜຢາກສົມທົບສ້າງອັນນ່າ ເຮືອນວ່າຊັ້ນຊະ ເຮືອນອັນນ່າ ໃຫ້ມັນເປັນເກົ້າເສົາ ຂາດອີກເສົາໜຶ່ງແມ່ນບໍ່? ຄືວ່າມັນເພເສົາໜຶ່ງເນາະ. ໂດຍ ໂດຍ. ມັນຜຸເນາະ. ໂດຍ. ມັນດອກພີ່ນ້ອງເອີຍ ມັນກໍປະໄວ້ຫຼາຍປີແລ້ວບໍ່ ເຮົາສັ່ງມານະ. ໂດຍ ໂດຍ. ສັ່ງມາໄວ້ແລ້ວກໍພໍດີດອກເນາະ. ໂດຍ. ໄດ້ບໍ່ 3-4 ປີແລ້ວສັ່ງເສົາມາ? ບໍ່ຮອດນະ. 2 ປີ. ໂດຍ. ແລ້ວກໍໄມ້ໂຕນັ້ນສັ່ງເຂົ້າມາເນາະ. ໂດຍ ໂດຍ. ຊື້ເບິດເທົ່າໃດໄມ້ແຕ່ກີ້? ອັນນັ້ນນະ ໄມ້ນີ້ຮະ. ເອີ 22,000. ໂອ້ 20,000 ມັນກໍຖືກປະມານ 10 ລ້ານ 10 ປາຍລ້ານເນາະ. ໂດຍ. 22,000 ພີ່ນ້ອງ ເປັນເງິນໄທ. ເນາະ ພຸ້ນ ທາງນ້ອງພອນກໍຊ່ອຍກັນ ລະວັງເດີ ລະວັງ ລະວັງເດີ ໜັກເນາະ ມັນໜັກເດ້ ໄມ້ນີ້ກໍໄດ້ ໄມ້ຂາວພີ່ນ້ອງເອີຍ ໜັກ. ຂ້າວນີ້ ຄຳວ່າພອນນີ້ ອັນນັ້ນເດີ ຜູ້ນີ້ມີທາງບໍ່ພອນນັ້ນ ເພິ່ນໂທມາວ່າ ອັນນ່າ ເພິ່ນໃຫ້ໄປຢືມໄມ້ເຂົາກ່ອນ ຊິເອົາບໍ່ຂ້າວ ຄັນບໍ່ພໍ ບໍ່ພໍຈັກເສັ້ນ? ຍັງສອງເສັ້ນ. ເອີ ບໍ່ພໍ ດຽວໄປເອົາໄມ້ນ້ອງອັນນ່າກ່ອນເດີ ໄປເອົາໄມ້ນ້ອງອັນລິນດາກ່ອນ ບໍ່ແລ້ວກະບໍ່ພອນວ່າຊິສັ່ງມາແທນເຂົາເດີ ໄດ້ເນາະ ໄປເອົາເດີ. ໂດຍ ໂດຍ. ຖ້າມັນບໍ່ພໍເດີ. ໂດຍ ໂດຍ. ແມ່ນບໍ່ ສອງ ແມ່ນບໍ່ ເບິ່ງ. ແປດທັງໝົດ ອັນນີ້ມີແຕ່ຫົກ. ຂາດຈັກໂຕ? ແປດ ຍັງສອງໂຕ ເບິ່ງນີ້. ຍັງສອງໂຕເນາະ. ນີ້ມັນໄດ້ສອງລະ. ໂອ້ ຍັງອີກສອງເນາະ. ສອງ. ໂອເຄຊະ ແລ້ວຈະໄປຢືມໄມ້ເຂົາເດີ ໄມ້ຂາວສອງໂຕເນາະ. ເພາະວ່າທາງບ່າວພອນ ຜູ້ໃຫຍ່ທາງບ່າວພອນເພິ່ນໂທມາເນາະ ຫາວ່າລາວວ່າ ໃຫ້ໄປເອົາອັນໄມ້ເຂົາໄປຢືມ ດຽວວ່າລາຊິໄປຢືມໃຫ້ເດີ ແຕ່ວ່າອັນນ່າ ຊິໃຫ້ບ່າວພອນເພິ່ນສັ່ງແທນເນາະ ເພິ່ນວ່າ ເພິ່ນກໍໂທມາເນາະ. ເປັນຈັ່ງໃດ ດີໃຈບໍ່? ເຂົາວ່າທີ່ຈິງພີ່ນ້ອງ ເພິ່ນເອົາມາໃສ່ຂ້າງລ່າງ ທີ່ຈິງມັນພໍເນາະ ສອງເສັ້ນນີ້ ໂຄງນີ້ແຫຼະ ໂຄງຫຼັງຄາກໍໃຫ້ຂຶ້ນໄປເຮັດເທິງໆໄດ້ ແຕ່ເພິ່ນໃສ່ທາງລ່າງ ນີ້ເພິ່ນໃສ່ໄມ້ຂ້າງລ່າງນີ້ ຍຶດຂ້າງລ່າງໄວ້ພີ່ນ້ອງ. ທີ່ຈິງບ່າວຫຼ້າສັ່ງມາພໍແລ້ວ ແຕ່ວ່າອັນນີ້ສັ່ງສະເພາະໂຄງຫຼັງຄາໄດ໋ ເຮົາບໍ່ໄດ້ສັ່ງຂ້າງລ່າງເນາະ. ບໍ່ຮູ້ ແລກໆກໍຄິດວ່າຊຸມເຈົ້າຊິຕໍ່ເຕີມເອົາຂຶ້ນໄປເລີຍເນາະ ແລ້ວໄປເຮັດໂຄງຫຼັງຄາເລີຍນະ ແລ້ວວ່າສະຫຼຸບແລ້ວຊຸມເຈົ້າຕ້ອງມ້າງເຮັດໃໝ່ຫຍັງປະມານນີ້ນະ ເຮົາກໍເລີຍງົງເນາະ. ຫັ້ນເດ ເຫັນບໍ່ ເຮົາສັ່ງຂ້າວມາກໍພໍດີເລີຍ ເຮັດສັ່ງມາໃຫ້ເຈົ້າ ເຫັນບໍ່? ໂດຍ. ຖືກບໍ່ ເຮົາເຮັດນະ? ສັ່ງ ເຮັດຂ້າວສອງໂຕ. ແລ້ວກໍມັນເຫຼືອແລ້ວ. ເອີ ເນາະ ສັ່ງມາໃຫ້ພໍດີເລີຍເດ້ ພໍດີເຮັດເລີຍນີ້ ພໍດີອັນນ່າ ຂ້າງລະ ທີ່ຈິງຂ້າງລະເທົ່າໃດ? ຂ້າງລະສີ່ໂຕ ແປດໂຕ ເຮົາສັ່ງມາໃຫ້ເນາະ. ລາວວ່າ ຄັນວ່າມັນບໍ່ມີບ່ອນເອົາ ແລ້ວກໍລາວວ່າຊິປາດເອົາຕົວນີ້. ມັນໄດ້ເນາະ. ມັນໄດ້ສອງ. ເອີ ໂອເຄ ໃຜຊິປາດໃຫ້ນີ້? ອັນນີ້ ລາວມີຈັກບໍ່? ມີ. ເອີ ຊັ້ນນະ ໃຫ້ລາວເຮັດຕົວນີ້ແຫຼະເດີ ຊັ້ນເດີ. ລາວວ່າຊິປາດໃຫ້. ເອີ ປາດໃຫ້ ລາວປາດໃຫ້ກໍໄດ້ເດີ. ຄັນວ່າບໍ່ເຖິງສ່ຳໃດແລ້ວກໍຕໍ່ເອົາ. ເອີ ຕໍ່ອັນໜຶ່ງກໍໄດ້ ຊັ້ນບໍ່ຕ້ອງໄປຢືມເຂົາເນາະ. ໂດຍ. ເອົາໄດ້ ເອົາຕົວນີ້ແຫຼະ ຜູ້ກະເທີນມັນກໍມັນນັ້ນເຫຼືອແລ້ວກໍປາດເອົາຊະ. ປາດເອົາຕົວນີ້. ພີ່ນ້ອງເອີຍ ແມ່ນ ປາດເອົາ. ປາດເອົາ. ປາດເອົາ ສາມປາດເອົາ. ເອີ ໄດ້ຢູ່ດອກ ຖ້າບໍ່ຕ້ອງໄປເອົາຂອງເຂົາເນາະ. ມັນບໍ່ເຖິງ ແລ້ວກໍປາດເອົາຕົວນີ້ ແລ້ວກໍຕໍ່ເອົາ. ເອີ ກໍພໍດີເຮົາສັ່ງມາ ພໍດີເລີຍແຫຼະໄມ້ຫາ ຕົວນີ້ກໍ ໂຄງຫຼັງຄາມັນ ໂຕເຫຼືອໃຫ້ເຂົາ ໃຫ້ ເອີ ເຂົາແຖມ ເຂົາແຖມໃຫ້ເນາະ. ໄມ້ທາງຊ່າງໄມ້ເພິ່ນແຖມມາໃຫ້ມື້ວານນີ້ພີ່ນ້ອງເອີຍ. ເອີ ປາດສອງເສັ້ນນີ້ກໍໄດ້ແຫຼະ ພໍເນາະ. ໂອ້ຍ ພໍຢູ່ຊະ ເອົາ ຢ່າເນາະ ວົດເອົາ. ບາດນີ້ເຮົາກໍບໍ່ຕ້ອງໄປໃຊ້ໄມ້ໂຕຊຸມເຈົ້າຊິໄວ້ເຮັດເຮືອນນະ. ໂດຍ ໂດຍ. ອັນນີ້ກໍໄມ້ດີແຫຼະ ໄມ້ດີພີ່ນ້ອງເອີຍ ສັ່ງມາໃຫ້ເພິ່ນແບບຢ່າງດີເລີຍເນາະ. ແຕ່ວ່າເບິ່ງສັງກະສີ ມັນບໍ່ພໍຈັກແຜ່ນ ຈັ່ງວ່າກັນເດີ. ໂດຍ. ໃຫ້ຊຸມເຈົ້າມຸງກ່ອນ ມື້ອື່ນເຮົາຊິມາຕິດຕາມເບິ່ງ ຖ້າມັນບໍ່ພໍເນາະ. ໂດຍ. ແລ້ວກໍອັນນ່າ ຝາ ອັນນ່າ ແຖບມັນບໍ່ພໍ. ໂດຍ. ຈັ່ງຈັກແຜ່ນ ຈັກແຜ່ນ ໃຫ້ແອ້ມເບິ່ງກ່ອນເນາະ. ໂດຍ ໂດຍ. ເອົາ ອັນນີ້ມັນກະຕ໊ອບກະຄ່ອນຂ້າງຈະໃຫຍ່ພີ່ນ້ອງ ເພາະວ່າຄົນມັນຫຼາຍ ຖ້າເຮັດນ້ອຍໆມັນກໍບໍ່ໄດ້ເນາະ. ໂດຍ. ເຮົາເຮັດພໍກະເທີນນ້ອຍໆມັນບໍ່ໄດ້ ອັນນີ້ຕ້ອງເຮັດໃຫຍ່ໆເລີຍພີ່ນ້ອງເອີຍ. ເບິ່ງດູ ກະເຮັດຄ່ອນຂ້າງຈະສ່ຳເຮືອນເກົ່າເພິ່ນເນາະ ສ່ຳກະຕ໊ອບເກົ່າເພິ່ນ ຫຼືວ່າໃຫຍ່ກວ່າກະຕ໊ອບເກົ່າເຈົ້າໄດ໋ເນາະ. ໂດຍ. ໃຫຍ່ກວ່າກະຕ໊ອບເກົ່າເຈົ້າເນາະ. ໂດຍ. ວ່າກະຕ໊ອບເກົ່າຫັ້ນເນາະ ມັນບໍ່ຢາກກວ້າງ ບໍ່ຢາກກວ້າງ ແລ້ວກະຮົ່ວອີກເນາະ ໄຜຫຍ້າ ເອົາຫຍ້າເນາະ ມັນຮົ່ວອີກ. ໂຕນີ້ອັນໃຫ້ເພິ່ນມຸງດີໆເດີ ເພາະວ່າສັງກະສີມັນອ່ອນ ມີແຕ່ວ່າບໍ່ໃຫ້ຂຶ້ນໄປຢຽບມັນຊິສີກນະ. ໂດຍ. ຕອກກໍດີ ຕະປອກຕະປູເຮົາກໍຊື້ມາຄົບເບິດແລ້ວແຫຼະເນາະ. ພໍຢູ່ບໍ່ຕະປູ? ເຫຼືອອີກ. ໂດຍ ໂດຍ ຍັງ ຕະປູໃຫຍ່ ຍັງບໍ່ທັນອີກ 90 ຕະປູປາກ ກໍໃຊ້ໄດ້ຢູ່ດອກ. ຄັນນີ້ຕະປູ 10 ນະ ບໍ່ມີແນວຕອກແລ້ວ. ອັນນີ້ມັນກໍມີແຕ່ຕອກຕະປູແປດແລ້ວນະ. ໂດຍ ເນາະ ໄປທາງໃດນ້ອງໆເພິ່ນ ທາງນ້ອງອັນນ່າ ປຸ້ຍໄປທາງໃດ? ນ້ອງ ຈັກໄປຫາຫຍັງ. ໄປ ຮົ້ວສວນກໍຍັງບໍ່ມີເວລາເຮັດເນາະ. ໂດຍ ເຮົາກໍແລ້ວລະສອງດ້ານເນາະ ຍັງອີກດ້ານໜຶ່ງເນາະ. ໂດຍ ໂດຍ ພີ່ນ້ອງເອີຍ ມົວແຕ່ເຮັດອັນໃດ ພີ່ນ້ອງເອີຍ ຫຍຸ້ງຢູ່ນຳກັບເຮືອນເນາະ. ໂດຍ ໂດຍ ອົດເອົາກ່ອນ ອົດເອົາກ່ອນເນາະ ພີ່ນ້ອງເອີຍ. ເວລາກໍໄປຕິດຕາມເບິ່ງທາງຄອບຄົວນະກະເນາະ ອັນນ່າ ເບິດມື້ຈັ່ງໄດ້ເຂົ້າມາຕິດຕາມຊຸມເຈົ້າເດີ. ໂດຍ ໂດຍ ຂໍໂທດຂໍອະໄພນຳເນາະ ເພິ່ນກະກຳລັງຂຶ້ນໂຄງຫຼັງຄາ ພີ່ນ້ອງເນາະ ເພາະວ່າຖ້າສ້າງເນາະ. ໂດຍ ຖ້າຄົນອີກຄົນໜຶ່ງເນາະ ຖ້າພີ່ນ້ອງຫັ້ນແຫຼະເນາະ. ໂດຍ ພີ່ນ້ອງເອີຍ ເພິ່ນກໍມາເຮັດໃຫ້ນະ ຈັກຊິວ່າຈັ່ງໃດ. ເອົ້າ ສູ້ໆໄປເດີແມ່ນ້ອງກະທອງເດີ. ໂດຍ ໂດຍ ຊິໄດ້ນອນສະບາຍແລ້ວລະບາດນີ້ເນາະ. ໂດຍ ໄຄແນ່ ແຕ່ວ່າຊ່ວງນີ້ມັນເປັນຊ່ວງທີ່ວ່າອາກາດກໍແບບວ່າມັນໜາວເໜັດຢູ່ເນາະ. ໂດຍ ໂດຍ ແຕ່ວ່າບໍ່ມີຝົນເນາະ. ໂດຍ ບາງທິດຫຼັງຫາມີຝົນເນາະ ຕອນຍ້າຍມາໃໝ່ໆເນາະ ປຽກໆເບິດເລີຍເນາະ. ໂດຍ ຝົນຫາກະວິດທິດນີ້ ພີ່ນ້ອງເອີຍ ຝົນນະ ຫາກະບໍ່ທັນຕົກເນາະ. ໂດຍ ທິດໜຶ່ງເຕັມໆ ພີ່ນ້ອງເອີຍເນາະ ບໍ່ທັນໄດ້ຕົກ. ນີ້ພີ່ນ້ອງ ສະຖານະການທາງອັນເຮືອນຄອບຄົວນ້ອງໄກ່ທອງກໍເປັນແບບຊີ້. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ກິນກັບຫຍັງມື້ນີ້ ໄດ້ຫຍັງກິນ? ໄປຊື້ລາບຊື້ອັນນັ້ນ ຕອນຂາຍຫັ້ນ ຂ້ອຍຊື້ຊີ້ນ. ຊື້ຊີ້ນມາໃຫ້ຊ່າງກິນເນາະ. ໂດຍ ໂດຍ ບໍ່ ມາໃຫ້ຄອບຄົວເຮົາກິນນັ້ນແຫຼະ. ອັນນັ້ນກໍພີ່ນ້ອງເຮົາລະວ່າ ຫາຕັ້ງຊື້ຕັ້ງຈ້າງຕັ້ງຫາເພິ່ນເນາະ. ໂດຍ ໂດຍ ຊຸມເຈົ້າຈ້າງເພິ່ນແທ້ບໍ່ນະ? ບໍ່ ຂ້ອຍບໍ່ໄດ້ຈ້າງ. ຂ້ອຍໄປຂໍເອົາ. ເພິ່ນກໍມາຊ່ອຍ. ໂດຍ ພີ່ນ້ອງເຮົາເນາະ. ໂດຍ ເອີ ເອີ້ນຂ້ອຍຫັ້ນເອື້ອຍ. ໂດຍ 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 ເອົາ ຫາມໃສ່ກັນ ພີ່ນ້ອງ ມັນກໍໜັກເຕີບເລີຍເດີ ພີ່ນ້ອງເອີຍ ໄມ້ເສັ້ນອັນນີ້ບໍ່ທຳມະດາ. ເສຍໃສ່ອີກຂ້າງນີ້ກະມຸງໄດ້ລະພີ່ນ້ອງເອີຍ. ສະແດງວ່າມື້ອື່ນນີ້ແລ້ວເນາະ. ເຮັດໃຫ້ມັນແລ້ວຊະ ມັນຈັ່ງອັນ ໄດ້ນອນສະດວກສະບາຍແດ່ເນາະ. ມື້ຄືນນີ້ພາກັນນອນໃສແຕ່ລະຄືນ? ນອນໃນຫັ້ນນະ. ໃຄແຕ່ມີຜ້າແຖບທີ່ເຮົາເອົານະ ເອົານະເນາະ ຊື້ມາໄວ້ແດ່. ມື້ຄືນນີ້ເບິດຫຼາຍຄົນມາ ຂ້ອຍກະໂທເອົາ. ເອີ ໂທໃຫ້ມາຢູ່ເປັນໝູ່ເປັນຄູ່ບໍ່? ໂດຍ ໂດຍ ໂດຍ. ເຂົາກໍມາອັນງານອັນກຳເນາະ. ໂດຍ ໂດຍ. ເຂົາພາໄປຫາ. ຫຼາຍຄົນແຫຼະໄປ. ເອີ ໃຄແນ່ເນາະ. ໂດຍ. ປົກກະຕິຢ້ານບໍ່ ພາກັນນອນສອງສາມຄົນ? ບໍ່ ບໍ່ໄດ້ຢ້ານ. ອໍ ທຳມະດາເນາະ. ໂດຍ ໂດຍ ທຳມະດາ. ມັນກະ ມັນບໍ່ຕ້ອງຢ້ານດອກ ຢູ່ໃນດິນເຮົາເອງເນາະ. ມັນກະຊິໄກເຮືອນຄົນແດ່ແຖວນີ້ເນາະ. ໂດຍ. ປະມານ 400-500 ແມັດຕໍ່ຫຼັງຄາເຮືອນໜຶ່ງເນາະ. ໂດຍ ໂດຍ. ພີ່ນ້ອງເນາະ ຄ່ອນຂ້າງ ຕົວເອງຫັ້ນຂີ້ຢ້ານຫຍັງ. ແມ່ນເດ້. ໂອ້ ຢູ່ໃສ ມີແຕ່ຢູ່ນີ້ແຫຼະ. ໂອ້ ໂດຍ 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 ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ທາງວາລາກະຊິໄດ້ອັນ ມາຕິດຕາມໃໝ່ອີກເນາະ ມື້ອື່ນກະຄືເພິ່ນຊິມຸງເນາະ ເຮົາກະຢາກຮູ້ວ່າສັງກະສີອີ່ຫຍັງມັນບໍ່ພໍ ແຕ່ວ່າໄມ້ນີ້ເພິ່ນທັງອັນນ່າ ເພິ່ນມີຈັກ ເພິ່ນວ່າຊິຜ່າໃຫ້ ເພາະວ່າເຮົາກໍອັນ ມັນຍັງເຫຼືອດ້າມໂຕດ້າມໃດເນາະ ສັ່ງມາເຂົາກໍບໍ່ມາສົ່ງເນາະ. ໂດຍ. ມັນກໍຄ່ອນຂ້າງຈະຍາກ ຖ້າສັ່ງນີ້ເຂົາໃຫ້ສັ່ງປະມານຫ້າຫົກໂຕຂຶ້ນໄປ ເຂົາຈັ່ງມາສົ່ງເນາະ. ໂດຍ ໂດຍ. ເອີ ພີ່ນ້ອງເອີຍນະ ມີແຕ່ວ່າໄມ້ທີ່ເຮົາສັ່ງມານີ້ມັນພໍດີເປະ ແລ້ວກໍເຮັດເອົາເລີຍຕາມນີ້ກໍໄດ້ເນາະ. ໂດຍ. ຖ້າບໍ່ມີກໍຈັດສັນເອົາໃສ່ ໃສ່ໜ້ອຍໜຶ່ງກໍໄດ້ເນາະ. ໂດຍ ໂດຍ. ອັນນີ້ກໍເຮົາເຮັດຢູ່ບັນເທົາທຸກຊົ່ວຄາວກ່ອນເນາະ. ຖ້າວ່າ ໄດ້ອັນນ່າ ບ່ອນຢູ່ໃໝ່ກໍຄົງຊິດີພີ່ນ້ອງເອີຍເນາະ ຖ້າເພິ່ນໄດ້ເຮືອນໄດ້ຊານເນາະ. ອັນນີ້ໄມ້ ຖ້າວ່າບໍ່ທັນໄດ້ກໍຢູ່ຕົວນີ້ແຫຼະເນາະ ມັນກະ ຖ້າເຮົາເຮັດໂຄງຈັ່ງຊີ້ ຄ່ອນຂ້າງຈະໝັ້ນແກ່ນໄດ໋ ຖ້າມັນບໍ່ຮົ່ວກໍໄດ້ຢູ່ຫຼາຍປີເດ້ນີ້ ໂຄງອັນນີ້ ໄດ້ຢູ່ເປັນ 10 ປີພຸ້ນ ທັງສັງກະສີດອກພຸ້ນແຫຼະເນາະ. ໂດຍ ໂດຍ. ໂຄງມັນ ໄມ້ນີ້ມີແຕ່ໄມ້ແກ່ນໆໄດ໋ ໄມ້ເສົາເຮືອນເຈົ້ານີ້ເນາະ. ໂດຍ. ໄມ້ເຊືອກເນາະ ຕັດຈົນບໍ່ຢາກຂາດພຸ້ນບໍ? ໂດຍ ໂດຍ. ອໍ ພີ່ນ້ອງເອີຍ ດຳປຶ້ໆແກ່ນເນາະ. ຖ້າໃຜໄປໄດ້ໄມ້ໂຕນີ້ ອັນເຮັດເສົາເຮືອນກໍໂອເຄໄດ້ເນາະ ເພາະວ່າໃນເສົາເຮືອນນ້ອງລິນດາ ກັນດາກັບໄມ້ເຊືອກນັ້ນແຫຼະ ເພິ່ນເອົາຊ່າງເພິ່ນເຮັດໃຫ້ ໂອ້ ດຳປຶ້ໆແກ່ນຂະໜາດເຂົາວ່າ ໂດຍ ເນາະ. ໂດຍ. ແມ່ນບໍ່ ໄມ້ເຊືອກບໍ່ ເຈົ້າເຮັດໂຕນີ້? ໂດຍ. ຕອກຕະປູຈະບໍ່ຢາກເຂົ້າເນາະ ໄມ້ເຊືອກກໍໄດ້ເນາະ. ໂດຍ ແມ່ນແຫຼະ. ໄມ້ເຊືອກ ໄມ້ຈິກເນາະ. ໂດຍ. ໂອ້ ເຂົາໄປໄດ້ໄມ້ໂຕນີ້ເຮັດເສົາພີ່ນ້ອງເອີຍ ແກ່ນຊົ່ວລູກຊົ່ວຫຼານແຫຼະເຮັດເນາະ. ດີໆໆ ອົດເອົາກ່ອນເດີ ສູ້ໆ. ໂດຍ ໂດຍ. ມື້ນີ້ກະຈົນຄ່ຳພີ່ນ້ອງເອີຍ ຊິມັນເຮັດແຕ່ເຊົ້າເນາະ ເວລາກະຫຍຸ້ງຍາກເຮັດ ໄປຕິດຕາມເບິ່ງທາງເຮືອນນັ້ນນ້ອງລິນດາພີ່ນ້ອງເອີຍ. ເອົ້າ ຍໍ ໂດຍ ໂດຍ ເບິ່ງຊິຍໍຊ່ອຍ ຍໍໄດ້ບໍ່ແຫຼະ? ມັນກໍບໍ່ໄດ້ໜັກປານໃດ ເບິ່ງຊິຊ່ອຍ. ເອົາ ຈັບຊ່ອຍເດີນີ້ ເອົາ ລະວັງເດີ. ພີ່ນ້ອງ ອັນນີ້ພໍດີເລີຍ ໄມ້ຂາວເນາະ ອັນນີ້. ດຽວເຮົາຊິພາທຸກຄົນໄປເບິ່ງຮົ້ວສວນເພິ່ນອີກ ພີ່ນ້ອງເອີຍ. ສະບາຍດີລູກ. ອີ່ຫຼ້າ ສະບາຍດີ. ມື້ນີ້ເຮັດຫຍັງມື້ນີ້? ກິນເຂົ້າແລ້ວບໍ່? ແລ້ວແມ່. ຮະ? ໂດຍ ໂດຍ ໂດຍ. ກິນກັບຫຍັງລະ? ມາແຕ່ຂຸດອີ່ຫຍັງແມ່ເຖົ້ານີ້? ໂອ້ຍ ນີ້ໄປຫາ ມາແຕ່ຂຸດເຂົ້າປູ. ໂດຍ. ໂອ້ ຂຸດແຕ່ເທື່ອນີ້ເອົາໃຫ້ອັນນັ້ນ ເຂົ້າປູເນາະ. ຍາມນີ້ມັນໄດ໋ເນາະ. ໂດຍ. ອັນນີ້ເອົາໄວ້ໃຫ້ເຂົ້າປູນີ້ ອັນນ່າ ໃຫ້ອັນນ່າ ແມ່ລູກອ່ອນກິນນະ. ໂດຍ. ໂອ້ ກິນໄດ້ບໍ່? ກິນໄດ້. ບໍ່ຜິດກຳບໍ່? ບໍ່. ສ່ວນຫຼາຍຜິດກຳນີ້ມີຫຍັງແດ່ ຜິດກຳນີ້? ຜິດຂຽດ ຂຽດ ກົບ ປານີ້ກໍຜິດບໍ່? ປາຜິດ. ໂອ້ ຜິດກຳເນາະ. ໂດຍ. ອັນຕະລາຍເດ້ຜິດກຳນີ້ພີ່ນ້ອງເນາະ. ອັນຕະລາຍແຫຼະ. ນອກຈາກນັ້ນກິນບໍ່ໄດ້. ກິນບໍ່ໄດ້ເນາະ. ເຮົາຄະລຳຫຍັງແດ່ ອັນນ່າ ຜູ້ເຖົ້າບູຮານເຮົານີ້ແມ່ເຖົ້າ ເລື່ອງ ທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງ. ປົກກະຕິເຂົາໃຫ້ກິນຂ່າຂີງບໍ່? ໂດຍ. ໃຫ້ກິນໄດ້ແຕ່ສ່ຳນັ້ນແຫຼະເນາະ. ເທົ່ານັ້ນແຫຼະ. ມັນປົວຫຍັງ ໂດຍ ອັນນ່າ ມົດລູກ ປົວແຜພາຍໃນຫຍັງປະມານນີ້ແຫຼະພີ່ນ້ອງເອີຍ. ສະແດງວ່າຜູ້ທີ່ເປັນອັນ ໂດຍ ອັນແມ່ຄົນນີ້ລຳບາກນະພີ່ນ້ອງ ກວ່າຊິໄດ້ຄອດ ລຳບາກ ກວ່າຊິໄດ້ລູກຄົນໜຶ່ງອອກມາເນາະ. ໂດຍ ແລ້ວກະກວ່າຊິອັນ ໂດຍ ອັນລູກຊິໃຫຍ່ເນາະ. ໂດຍ ຄ່ອນຂ້າງຈະລຳບາກພີ່ນ້ອງເອີຍເນາະ. ໂອ້ຍ ໃຜບໍ່ເປັນຜູ້ຍິງນີ້ບໍ່ຮູ້ເນາະ. ບໍ່ ຜູ້ຍິງນີ້ສ່ຽງທີ່ສຸດພີ່ນ້ອງເອີຍ. ໂດຍ ໄດ້ລູກອອກມາເນາະ ຄືຢູ່ແຖວຊົນນະບົດນີ້ ບາງຄົນກະຜິດກຳກະຕາຍເນາະ ຫຼາຍໆຄູ່ຫຼາຍໆຄົນພີ່ນ້ອງເອີຍເນາະ. ທາງເຂດຊົນນະບົດເຮົານີ້ ບ້ານນອກຄອກນາເຮົານີ້ພີ່ນ້ອງເອີຍ. ໂດຍ ບາງເທື່ອອັນກິນບໍ່ຄະລຳເນາະ. ໂດຍ ບໍ່ມີເງິນໄປຫາມົງຫາໝໍແດ່ເນາະ. ໂດຍ ກະຄ່ອນຂ້າງຈະອັນຕະລາຍເນາະພີ່ນ້ອງເນາະ. ໂອ້ຍ ແມ່ວ່າກິນແຕ່ນີ້ແຫຼະ ນະ ກິນແຕ່ຂອງວ່າຊີ້ເນາະ. ໂດຍ ໂອ້ ຄົນທີ່ໄດ້ລູກໃໝ່ໆເນາະ. ໂດຍ ເຂົາເອີ້ນວ່າຜູ້ທີ່ເປັນແມ່ນີ້ປະເສີດໄດ໋ພີ່ນ້ອງເອີຍເນາະ. ໂອ້ຍ ກວ່າຊິອັນອຸ້ມທ້ອງ 9 ເດືອນອີກພີ່ນ້ອງເອີຍ ແລ້ວກະຕອນຄອດນີ້ກະເຈັບລຳບາກເນາະ. ໂດຍ ແລ້ວກະຕອນນັ້ນ ຢູ່ໄພນີ້ມັນລຳບາກເນາະ. ລຳບາກ ຢາກກິນຫຍັງກໍບໍ່ໄດ້ກິນແມ່ນບໍ່ນີ້? ໂດຍ ອົດຂະໜາດ ອົດ ໂອ້ ຈົນຊິຕາຍເນາະ. ໂດຍ ກິນແຕ່ເຂົ້າຈີ່ ຄັນບໍ່ມີກະປູ ກິນເຂົ້າຈີ່ເນາະ. ໂດຍ ກໍບໍ່ມີກະປູ. ໂອ້ ນີ້ແຫຼະເຂົາເອີ້ນວ່າເພດແມ່ ມາເລີຍ ເພດທີ່ປະເສີດທີ່ສຸດລະພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ໆເດີແມ່ເຖົ້າ. ໂດຍ ໃຫ້ເພິ່ນສູ້ໆເນາະ. ໂດຍ ເພິ່ນກໍຢູ່ໃນຕະລຶງແຫຼະເນາະ. ມື້ວານນີ້ກໍເຂົ້າໄປຖ່າຍໃຫ້ເບິ່ງຢູ່ພີ່ນ້ອງເອີຍ. ໂດຍ ມີແຕ່ຢູ່ໃນຫັ້ນແຫຼະ. ລູກເອີຍ ເຮັດແນວໃດ ຄືວ່າສາມມື້ແລ້ວບໍ່ນີ້? ສາມມື້ແລ້ວ. ໄດ້ສາມມື້ແລ້ວ. ປົກກະຕິຈັກມື້ເຂົາຢູ່ກຳນີ້? ອັນນີ້ນີ້ແມ່ເຖົ້າ ຢູ່ຫັ້ນ ມັນກິນໄດ້ນ້ຳຫັ້ນກະບໍ່ຮອດ. ໂອ້ ແບບວ່າ ອັນຢູ່ກຳນີ້ໝາຍຄວາມວ່າຕ້ອງຊົດນ້ຳຮ້ອນ. ໂດຍ. ກິນນ້ຳຮ້ອນ. ກິນນ້ຳຮ້ອນ. ຫູດນ້ຳຮ້ອນເຂົ້າໄປເນາະ. ໂດຍ. ເຮົາກິນນີ້ມັນໄປປົວອັນມົດລູກເຂົາບໍ່? ກິນໃຫ້ມົດລູກຫັ້ນ ຫົດ. ເອີ. ຫົດແລ້ວກໍເຍາະໃຫ້ ໂດຍ. ອໍ ໃຫ້ມົດລູກເຮົາຢ່ອນ ເອົາ ໂດຍ ທີ່ວ່າມັນຢ່ອນແລ້ວມັນຫົດເຂົ້າ. ໂດຍ. ຫົມໄຟນຳບໍ່? ໂດຍ. ໂອ້ ຖ່ານໄຟເຮົາ ອັນນັ້ນເຄຍ. ໂອ້ ຖ້າເຮົາເຮັດແບບຊັ້ນນະ. ໂດຍ. ມັນກະຊິ ອາບ ຈົນຊິຕາຍ. ຈົນຊິຕາຍເນາະ. ບາງຄົນກໍອົດບໍ່ໄດ້ຕາຍໄດ້ເນາະ. ໂອ້ ແຕ່ພໍ່ແຕ່ຍ່າ ແຕ່ປູ່ແຕ່ຍ່າເຮົາເນາະ. ໂດຍ ອົດບໍ່ໄດ້ ຕາຍອີ່ຫຼີ. ພີ່ນ້ອງເອີຍ ຄ່ອນຂ້າງຈະອັນຕະລາຍພີ່ນ້ອງເອີຍເນາະ. ໂດຍ. ເອົ້າ ຈັກຊິວ່າຈັ່ງໃດ ສູ້ໆເດີເນາະພີ່ນ້ອງ ໃຫ້ເພິ່ນວິດຜ່ານໄປດ້ວຍດີພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ. ແມ່ວາງຫັ້ນເຂົ້າບໍ່ໄດ້ພໍ ພໍເມັດ. ຮະ? ກິນແຕ່ນີ້ແມ່ນີ້ວາງຫັ້ນ. ສະໄໝແຕ່ກີ້ໃດ໋. ໂດຍ. ສະໄໝໄດ້ລູກ ແຕ່ກີ້. ໂອ້ ເອົາແຕ່ເອົາຜົວ ແມ່ນີ້ກິນແຕ່ຜັກອັນນີ້ແຫຼະ. ຜັກອີ່ຫຍັງເຈົ້າກິນອັນນີ້? ຮະ? ຈັກຜັກອີ່ຫຍັງ ຄວາມລູກເອີຍ. ເອີ ຜັກອັນນີ້ເນາະ. ໂດຍ. ແລ້ວເຮົາເຮັດແນວໃດກິນອັນນີ້? ເຮັດອັນນີ້ ເຮົາຊອຍໆໃຫ້ໝຸ່ນ ແລ້ວກໍເຮົາໄດ້ເຂົ້າເບືອ ເຮົາຕຳ. ໂອ້ ເຮົາແກງໃຫ້ມັນໝຸ່ນ ແລ້ວເຮົາຊົດ. ແກງຊົດນ້ຳ. ໂດຍ. ໂຕນີ້ເຮົາ ເບິ່ງ ເບິ່ງ ເຮົາຊິເບິ່ງຜັກອີ່ຫຍັງ. ນີ້ ຜັກອັນນີ້ເຮົາກິນບໍ່ໄດ້ ຜັກອັນນີ້ ອັນນີ້ກິນໄດ້. ເອີ ບໍ່ຮູ້ພີ່ນ້ອງເອີຍ ຈັກບໍ່ຮູ້ວ່າຜັກອີ່ຫຍັງນີ້. ຈຸນີ້ກິນບໍ່ໄດ້ ຜັກຂົມຫັ້ນ. ຜັກຂົມມັນກິນບໍ່ໄດ້ເນາະ. ໂດຍ ກິນບໍ່ໄດ້ ຜິດ. ຜິດກຳເນາະ. ຄົນແມ່ລູກອ່ອນນີ້ຢູ່ກຳ ງົວກໍກິນບໍ່ໄດ້ ຄວາຍມັນບໍ່ເຫິງຈັ່ງໄດ້ກິນໄດ້. ເອີ ກິນຊີ້ນບໍ່ໄດ້ເລີຍແລ້ວ. ໂອ້ຍ ອັນຕະລາຍເດ້ພວກ. ອັນຕະລາຍ. ລູກແມ່ນີ້ກໍຍ້ອນກິນ ເສຍເລີຍ ເອົາຜົວຢູ່ເມືອງວັງທອງ. ອໍ ລູກເຈົ້າຕະກີ້ກະ ລູກຂ້ອຍ ກໍມີຜູ້ຍິງອີກ. ມີ. ແຕ່ວ່າເສຍແລ້ວ. ເສຍແລ້ວ. ຜິດກຳນີ້ໃດ໋. ໂດຍ. ຫັ້ນເດ້ພີ່ນ້ອງ ເວລາເວົ້າແລ້ວ ມັນເປັນເລື່ອງໃຫຍ່ເລີຍເດ້ທີ່ເນາະ. ຜົວຫັ້ນ ເຂົ້າຮອດພໍ່ເມັດ ລູກຂ້ອຍຢາກເຂົ້າຢູ່ກຳ ເອົາແຕ່ເກືອຫັ້ນເລຍກິນ ແລ້ວກິນນ້ຳຮ້ອນ ບໍ່ມີໃຜຫາໃຫ້. ຂອງກິນຫັ້ນໃດ໋. ໂດຍ ຜົວຫັ້ນວຽກບໍ່ຫາ ຖານະບໍ່ສ້າງ. ເອົາແລ້ວ ເມຍຫັ້ນຈົນຊິຕາຍ ໄປເຕະກະຕໍ່ເຊີຍ. ຫັ້ນເດ້ ເມຍທາງນີ້ຕາຍ ຕາຍຊ້ຳ ຕາຍ. ເອົາແລ້ວ ເອົາເມືອຊີ້ນ ນີ້ແຫຼະ ຄວາຍດອນກິນ ເສັດເລີຍ ກັບທີ່ເລີຍ. ສະແດງວ່າຜົວໜ້າເອົາຊີ້ນຄວາຍດອນມາຜ່າເມຍເລີຍ. ໂດຍ. ໂອ້ ບັດຕາຍລູກແມ່ ຄວາມໜຶ່ງກໍບໍ່ໄດ້ໄປບອກແມ່ ແມ່ບໍ່ຈັກວ່າລູກຍັງ. ດຽວນີ້ຫັ້ນໃດ໋. ໂດຍ. ຈັກປີແຫຼະ? ລູກແມ່ນີ້ຢູ່ເມືອງວັງທອງເທົ່າດຽວນີ້. ຈັກປີແລ້ວແມ່ລູກຮະ? ດົນແລ້ວ. ຫຼາຍປີແລ້ວເນາະ. ຫຼາຍປີແລ້ວ. ໂອ້ ສະແດງວ່າມັນຕ້ອງມີ ອັນນ່າ ພວກທີ່ຢູ່ກຳນີ້ມັນຕ້ອງຮູ້ຈັກຄະລຳອີ່ຫຍັງ ໂດຍ ຫຼາຍຢ່າງ ຖ້າບໍ່ຮູ້ຈັກນີ້ກໍອັນຕະລາຍເນາະ. ອັນຕະລາຍເດ້. ກິນແຕ່ນີ້ແຫຼະ ບໍ່ເຫິງຈັ່ງໄດ້ກິນໝົດ 2 ເດືອນ. 2 ເດືອນ 3 ເດືອນ. ເອີ. ຄ່ອຍຫາ ຍັງບໍ່ຫັນກິນປານໃດ. ໂດຍ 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 ໂດຍ. ກິນດອກໄມ້ ເນາະ. ໂດຍ. ເອົ້າ ໂອເຄ ເຂົ້າໃຈແລ້ວພີ່ນ້ອງເອີຍເນາະ ເລື່ອງຂອງການນັ້ນ ອອກລູກຢູ່ພາຍໃໝ່ນີ້ອັນຕະລາຍເນາະ. ກິນນ້ຳຮ້ອນນີ້ບໍ່ເວົ້າ. ກິນນ້ຳຮ້ອນຈົນປາກເປື່ອຍຫົວ ເນາະ. ບໍ່ເວົ້າ ຄັນບໍ່ກິນນ້ຳຮ້ອນກໍບໍ່ໄດ້ ບໍ່ຄອງເປັນຄົນ. ໂອ້ຍເນາະ. ເພື່ອຢາກອອກ ດຽວຫັ້ນກໍເຮັດວຽກເຮັດງານ ຫາຄົບຫາກິນ. ຢູ່ກຳບໍ່ໄດ້ ຢູ່ໃຜບໍ່ສຸກກໍເຈັບຫັ້ນເຈັບນີ້ ເຈັບນີ້ອອດໆແອດໆເນາະ. ໂອ້ຍ ຈຳເປັນກິນແຕ່ນ້ຳຮ້ອນລູກເອີຍ. ໂອ້ ກິນຫັ້ນ ເນາະ ພີ່ນ້ອງເອີຍ. ດຽວນີ້ສາທຸ ຍັງມີແພດມີໝໍ. ວ່າຫັ້ນບໍ່ມີ ແມ່ຈົນຊິຕາຍ ອົດທົນພະຍາຍາມ ອົດທົນລ້ຽງລູກ. ເອີ ຮອດອັນນັ້ນ ເດືອນປາຍ ແມ່ບໍ່ມີເຂົ້າກິນ ແມ່ກິນອັນນັ້ນ ກິນແຕ່ມັນ. ສະໄໝແຕ່ກີ້ບໍ່? ໂດຍ. ສະໄໝນີ້ເດ້ສະ? ສະໄໝດຽວ ຽວນີ້ກໍແມ່ຍັງອຶດ ເວລາຫາກບໍ່ໄດ້ຂຸດ ກິນນຳບ້ານນຳເມືອງເຂົາ. ລາວຫັ້ນທຸກອີ່ຫຼີລະ ກິນເຂົ້າໂຈ້ ນ້ຳເຂົ້າໂຈ້ຫັ້ນບໍ່ໄດ້ປະ. ສົດລູກຂ້ອຍໝົດ ທ້ອງນີ້ມັນລວກປະ ເມົາຢາກສົດນ້ຳເຂົ້າໂຈ້ຫັ້ນລູກເອີຍ. ຕອນສະໄໝແຕ່ກີ້ຫັ້ນໃດ໋. ໂດຍ ສະໄໝແຕ່ກີ້ເລີຍ ແມ່ກໍທຸກຍາກ ບໍ່ມີບ່ອນຫາຄົບຫາກິນ ແມ່ກໍເລີຍກັບມາຢູ່ເຮືອນຫຼັງ. ອ້າຍນ້ອງແມ່ແຫຼະນີ້ ເຂົາພໍເຊັງນີ້ ບໍ່ແມ່ນຜູ້ອື່ນຜູ້ໄກ ໃນນີ້ແຫຼະ ຂ້ອຍໄປດຳນາ ໄປຫາເຂົ້າ ຈົນຂ້ອຍຊິຕາຍ. ຄັນເມືອບ້ານກະຊອງເຊ ເພິ່ນໃຫ້ເຂົ້າສຸກໄດ້ແຫຼະຊ່ຳນີ້. ນີ້ກໍເຂົ້າເປືອກ ອັນນີ້ກໍເຂົ້າສຸກ. ໂອ້ຍ ໂດຍ ຄວາມທຸກຈິງແທ້ບໍ່ມີ ທຸກອີ່ຫຼີລະ. ຢາກເຈະລູກກໍບໍ່ມີ ລູກເອີຍ ຈົນແມ່ເຊັດນ້ຳຕາໄຫ້ ເນາະ. ໂດຍ. ເອົາ ອົດເອົາ ອົດເອົາ ອັນນີ້ເນາະ ເຂົາວ່າ ໂອ້ຍ ລູກແມ່ນີ້ ອັນນີ້ສາທຸລູກເອີຍ ທີ່ມາຊ່ອຍເນາະ. ສະແດງວ່າຄອບຄົວແມ່ນ້ອງໄກ່ທອງນະ ທຸກມາແຕ່ກຳເນີດເນາະ ແມ່ເຖົ້າເນາະ. ທຸກມາແຕ່ເກົ່າ ກັບແມ່ນີ້. ເອົາໄປລູກນີ້ໄປຫາດຳນາ ຮັບຈ້າງເພື່ອນ ຄັນໄດ້ແລ້ວ ປິດໜຶ່ງແມ່ບໍ່ໄດ້ກິນ ເອົາໄວ້ແຕ່ລູກກໍຍັງນ້ອຍຢູ່. ລູກກໍໃຫຍ່ຊ່ຳນີ້ຫັ້ນ ອົດເອົາ. ກິນແຕ່ລູກໄມ້ ໃຊ້ແຕ່ເຂົ້າເບືອເທົ່ານັ້ນແຫຼະລູກເອີຍ. ອັນນີ້ສາທຸບຸນຄຸນ. ໂດຍ ໂດຍ. ແມ່ໄປຫາກ່ຽວ ລູກແມ່ກໍໄປຫາກ່ຽວ ໄດ້ກິນຍ້ອນເພື່ອນ. ສະໄໝແຕ່ກີ້ບໍ່? ດຽວນີ້ ປັດຈຸບັນນີ້ເນາະ. ໂດຍ ແສດງວ່າແມ່ນ້ອງໄກ່ທອງກໍຍັງລ້ຽງເຈົ້າຄືເກົ່າເນາະ. ໂດຍ ລ້ຽງ. ຍັງເອົາເຂົ້າເອົາຫຍັງໃຫ້ກິນຢູ່ເນາະ. ໂດຍ ເອົາໃຫ້ລູກ. ມັນບໍ່ໄດ້ປະບໍ່ໄດ້ຖິ້ມແມ່. ຄິດອີ່ຕົນ ກໍຍັງດີຢູ່ ພໍ່ກໍເສຍແລ້ວ ຍັງແຕ່ແມ່. ເວລາເພິ່ນໄດ້ຫຍັງ ເພິ່ນເອີ້ນໃຫ້ແມ່ກິນ. ເອົາ ແລະເປັນແມ່ເນາະ ກໍດີ. ໂດຍ ໂດຍ. ເນາະ. ຮັກແມ່ນີ້ບໍ່ຄິດເຫັນ ຮັກລູກຈົນຊິຕາຍ ບໍ່ມີປັນຍາລູກເອີຍ ຮອດເຮືອນມັນຢູ່ ຮອດນາ ແມ່ກໍບໍ່ມີດິນ. ບໍ່ ແມ່ກໍຄິດອີ່ຕົນລູກ ທຸກອີ່ຫຼີຫຼໍ ນາຈະເຮັດກໍບໍ່ມີ ແຕ່ກີ້. ດຽວນີ້ມັນ ແຕ່ກີ້ຈົນຮອດປັດຈຸບັນເນາະ. ໂດຍ. ລູກແຕ່ກີ້ເຖົ້າປານນີ້ ຂ້ອຍວ່າ ໂອ້ຍ ລູກຂ້ອຍຍັງບໍ່ວິດເວນບໍ່ວິດກຳ. ອໍ ເອົາ ບາດນີ້ກໍວິດແລ້ວ ບາດນີ້ໄດ້ດິນໄດ້ດອນເປັນຂອງຕົວເອງເນາະ. ໂອ້ຍ ສາທຸລູກເອີຍ ເນາະ. ຂອບໃຈຫຼາຍໆ ໄດ້ຫຍັງມາເຈົ້າ ສາທຸ. ໂດຍ ໂດຍ ໂດຍ. ເຈົ້າຢ່າເຈັບຢ່າໄຂ້ ໃຫ້ຢູ່ດີມີແຮງລູກເອີຍ ໄດ້ຍ້ອນມາເຈົ້າຊ່ວຍເຫຼືອ ສາທຸ ໃຫ້ໝັ້ນໃຫ້ຍືນ. ໂດຍ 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 ແມ່ຕູ້ເອີຍ. ເຮັດແນວໃດລູກຂ້ອຍນີ້ມັນບໍ່ຈັກອີ່ຫຍັງ ແມ່ໄກ່ທອງນີ້ຄົນບໍ່ຈັກອີ່ຫຍັງລູກເອີຍ. ບໍ່ໄດ້ເຂົ້າໂຮງຮຽນລາວກໍແຕ່ກີ້ເນາະ. ໂດຍ. ໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ ເມົາແຕ່ອຶດຢາກ ເອົານ້ອງຫາຄົບຫາກິນ ມັນເຂົ້າແລ້ວມັນອອກ. ຈົນຕົກມາສະໄໝລູກລາວນີ້ກໍຍັງບໍ່ໄດ້ເຂົ້າໂຮງຮຽນເນາະ. ໂດຍ. ໂອ້ ຍ້ອນມັນທຸກ ຍ້ອນມັນທຸກ ອັນນັ້ນແຫຼະ ລູກມັນບໍ່ໄດ້ເຂົ້າໂຮງຮຽນ. ໂອ້ ບໍ່ມີເງິນບໍ່ມີຄຳລູກເອີຍ. ເນາະ. ເອີ. ໂອ້ ເຮັດແນວໃດເຂົາວ່າລູກເອີຍ. ເນາະ. ເອີ ເຂົາວ່າໃຫ້ລູກຫຼານເຂົ້າຮຽນເດ້ລູກເອີຍ. ລາວວ່າບໍ່ມີເງິນບໍ່ມີຄຳ ແມ່ກໍບໍ່ມີ ຈຳເປັນຢູ່ລູກເອີຍ ເຮັດ ຢູ່ໄປຕາມມີຕາມເກີດນີ້ແຫຼະເນາະ. ໂອ້ຍ ຢູ່ຕາມເກີດຕາມເປັນລູກເອີຍ. ຄ່ອຍອົດເອົາເດີແມ່ເຖົ້າເດີ. ໂດຍ. ໂອ້ຍເນາະ. ສາທຸບຸນຄຸນໝູ່ເຈົ້າລູກເອີຍ. ຂ້ອຍກະສາທຸບຸນຄຸນລູກຫຼານ ກະໄດ້ຢູ່ເຮືອນເຄີຍ ຫາກເຮືອນເພື່ອນ. ລູກຫາກຂ້ອຍບໍ່ມີ ແຕ່ເກົ່າແຕ່ເດີມຂ້ອຍບໍ່ມີ. ຂ້ອຍກໍຢູ່ເຮືອນຕູ້ ເລີຍໄດ້ເຂີຍ ເລີຍເພື່ອນເຮັດເຮືອນໃຫຍ່ສອງຫ້ອງ ໄດ້ຢູ່ນຳເພື່ອນ. ຊັ້ນນະ. ໂດຍ ໂດຍ ໂດຍ. ວ່າຊິໄປໃສລູກເອີຍ ຂ້ອຍກໍບໍ່ມີບ່ອນຢູ່ ເພິ່ງລູກອີກ. ເອົາ ອົດເອົາ ອົດເອົາ ໂດຍ ສູ້ໆເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ນີ້ແຫຼະ ຕັດພາບມາຢູ່ທາງນີ້ກະ ພີ່ນ້ອງເອີຍ ຄືເຫັນນີ້ແຫຼະພີ່ນ້ອງ ກະຊຸເພິ່ນເຮັດໂຄງຫຼັງຄາຈົນຄ່ຳຈົນມືດພີ່ນ້ອງເອີຍ ສອງມື້ລຽນຕິດກໍຍັງບໍ່ແລ້ວຢູ່ ກໍໄດ້ແຕ່ເປັນກຳລັງໃຈໃຫ້ເພິ່ນເນາະ ຈັກຊິເຮັດຈັ່ງໃດ ລະວັງເດີ ອົດເອົາ ອົດເອົາເດີ ລະວັງເດີນ້ອງພອນເດີ. ມີແຕ່ວ່າຊິມາຕິດຕາມເບິ່ງອີກມື້ອື່ນເດີ ມື້ນີ້ມັນກໍຄ່ຳແລ້ວ ຊິຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ ຄລິບນີ້ກໍໄດ້ເນາະ ເອົາລະ ກໍຊິໄດ້ເລາະເບິ່ງຜັກຫຍ້າຄາຄິງເພິ່ນຊົ່ວຄາວກ່ອນເນາະພີ່ນ້ອງນີ້ ກໍຊິໄດ້ລ່ຳລາໄປກ່ອນພີ່ນ້ອງ ເພິ່ນກໍປູກເບິດແລ້ວເນາະ ຜູ້ໝາກແຕງພີ່ນ້ອງເພິ່ນເຮັດນີ້ ໂອ້ ຜັກບົ່ວອອກເບິດແລ້ວພີ່ນ້ອງ. ຜັກຫຍ້າຂາຄີງເພິ່ນເນາະ. ຜູ້ອອກເພິ່ນກໍຍັງບໍ່ມີເວລາເຮັດ ທາງພໍ່ນ້ອງໄກ່ທອງກໍເພິ່ນເຮັດເຮືອນເນາະພີ່ນ້ອງເນາະ. ອັນນ່າ ເອົາ ໂອເຄພີ່ນ້ອງເອີຍ ທາງວາລາກໍຊິໄດ້ຈົບຄລິບກ່ອນ ແຕ່ພຽງເທົ່ານີ້ເນາະພີ່ນ້ອງ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ ວ່າຊິມີອີ່ຫຍັງແດ່ເນາະ ວ່າຊິເປັນຈັ່ງໃດ. ຝາກໄປຕິດຕາມຄລິບຕອນຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍເນາະ ແລະ ສະຫວັດດີ ພໍ້ກັນໃໝ່ພີ່ນ້ອງຄລິບໜ້າ. ບາຍບາຍ.